ນ້ຳລິນຈາກພູເຂົາເນາະ ໄດ້ນ້ຳລິນມາກິນພ້ອມເນາະ ອາບນ້ຳແລ້ວຫາມາກິນພ້ອມ. ຄັບ ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນແຕ່ບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ບ້ານຕະຫຼວະ ຈຸດສຸມຈຽງຕູບ ເມືອງເຊໂປນ ແຂວງສະຫວັນນະເຂດນະ. ໃນຍາມເຊົ້າໆຈະມີໝອກຄວັນເນາະພີ່ນ້ອງ ໝອກຄວັນເດ້ ເຂດບໍລິເວນນີ້ເປັນບາງມື້ນະ ແລະ ຝົນຜອຍ ຝົນຕົກຢູ່ຕອນນີ້ເນາະ ໃນຍາມເຊົ້າໆ ທັກທາຍຍາມເຊົ້າໆນະພີ່ນ້ອງ ອາກາດໜາວເຢັນ ທ່ານຜູ້ຊົມ. ນີ້ແຫຼະຄືບັນຍາກາດເຂດຊາຍແດນລາວຫວຽດນາມ ສາມມື້ແດດ ແປດມື້ຝົນ ຝົນຕົກຕະຫຼອດເລີຍ ແຕ່ມັນຈະບໍ່ແຫ້ງເດ້ ນີ້ ຕົກແລ້ວ ແລ້ວກໍຈະມີແດດ ແດດອອກມາໃຫ້ພີ່ນ້ອງ ແຕກຕ່າງກັນເດ້ ໝອກຄວັນອີກ ສະຫຼັບຊັບຊ້ອນກັນໄປ ພາບອາກາດປ່ຽນແປງໄວໄດ໋ພີ່ນ້ອງ. ໝອກຄວັນໃນຍາມເຊົ້າ ທະເລໝອກ ທ່ານຜູ້ຊົມ ເຂດນີ້ເປັນທະເລໝອກທີ່ຫຼາຍເນາະ ໃນຍາມເຊົ້າໆ ອາກາດໜາວເຢັນ. ເຂົາເຈົ້າກໍເລີ່ມທະຍອຍໄປຂຶ້ນພູເນາະ ຂຶ້ນພູເຂົາ. ໄປຫາແຄມເລີຍພີ່ນ້ອງ ຫາແຄມ ຫາຢາງໂບງເນາະ ບັນຍາກາດຊົນນະບົດ. ຍາມເຊົ້າບັດນີ້ເຂົາເຈົ້າຈະບໍ່ໄດ້ຢູ່ດາຍເດ້ພີ່ນ້ອງ ເລີ່ມອອກໄປໝົດແລ້ວຊ່ຳນີ້ ຈະບໍ່ຄ່ອຍມີຜູ້ໃດຢູ່ບ້ານປານໃດແລ້ວ ເຂົາເຈົ້າອອກໄປເອົາແຄມ ຫຼື ໄປກົ້ນມັນ ກົ້ນມັນຕົ້ນນະ ເຂດນີ້ນະ ບໍ່ຄ່ອຍຢູ່ຫຼາ ທະເລໝອກເຕັມເລີຍພີ່ນ້ອງ. ໄດ້ມາເບິ່ງມາຊົມແລ້ວປະທັບໃຈໃນບັນຍາກາດ ອາກາດບໍລິສຸດນະ. ເຂດນີ້ເຂົາດຳໄຮ່ດຳນາແຊງກະ ເຂົາເຈົ້າບໍ່ໄດ້ໃຊ້ປຸຍເນາະ ປາສະຈາກສານເຄມີອີ່ຫຍັງຕ່າງໆ ຫ່າງໄກຈາກຕົວເມືອງ ຫ່າງໄກຊອກຫຼີກ. ເຂດຊາຍແດນນີ້ອາກາດຈະປ່ຽນແປງຕະຫຼອດເລີຍ ບໍ່ວ່າຈະເປັນຍາມເຊົ້າ ທ່ຽງ ແລງ ມື້ດຽວນີ້ຈະມີສາມມື້ແດດ ແປດມື້ຝົນນະ ຝົນຝອຍຕົກ ພໍໄດ້ຊຸ່ມຊື່ນ. ທະກະຫຼາຍແຖວນີ້ ແຖວໃກ້ບ້ານກໍຍັງມີພີ່ນ້ອງເອີຍ. ສວາຍໆ ດີຈັ່ງຊິມີແສງແດດເດ້ພີ່ນ້ອງ. ນີ້ແຫຼະບັນຍາກາດໃນຊົນນະບົດ ຫ່າງໄກຈາກຕົວເມືອງເນາະ ເຮັດໃຫ້ສະພາບອາກາດນີ້ສົດໃສ ບໍລິສຸດ ອຸດົມສົມບູນ ປອດໂປ່ງ. ໄດ້ມາສຳຜັດຕົວຈິງແລ້ວກະ ໂອ້ຍ ມ່ວນ ແລ້ວກໍມີຄວາມສຸກຫຼາຍພີ່ນ້ອງເນາະ. ບັນຍາກາດແບບນີ້ຖືວ່າຫາເບິ່ງຫາຊົມໄດ້ຍາກພີ່ນ້ອງ ຄັກຫຼາຍ ປະທັບໃຈຫຼາຍນະ. ອາກາດບໍລິສຸດພີ່ນ້ອງ ໃນຊົນນະບົດ ຈະມີທະເລໝອກເນາະ ໃນຍາມເຊົ້າໆ ແບບນີ້ແຫຼະທ່ານຜູ້ຊົມ ສົດໃສເນາະ ທ່າມກາງທົ່ງນາແຊງ ນາແລ້ງ. ແຕ່ວ່າຊາວບ້ານເຂົາເຈົ້າຈັກຊິເອີ້ນແນວໃດແຖວນີ້ເນາະ ພາສາເຮົາກໍເອີ້ນນາແຊງ ນາແລ້ງນີ້ແຫຼະ. ໂອ້ຍ ຖ່າຍອັງກະບະອະ. ຫຼັງຈາກສີແລ້ວກໍຜັດອີກເນາະ ມັນມີເຂົ້າເປີ້ຢູ່ບໍ່? ມັນມີເຂົ້າເປີ້ອີກ. ນ້ຳລິນຈາກພູເຂົາເນາະພີ່ນ້ອງ. ອັນໝູ່ບ້ານເຂດນີ້ເຂົາເຈົ້າມາຊ່ວຍນາ ສະດວກສະບາຍເດ້ ບໍ່ມີການບົກແຫ້ງເລີຍຕະຫຼອດ 24 ຊົ່ວໂມງເນາະ ບໍ່ວ່າຊິເປັນລະດູແລ້ງລະດູຝົນ. ຊົມທະເລໝອກຄວັນພ້ອມ ໃນຍາມເຊົ້າໆເນາະ ເຕັມເລີຍພີ່ນ້ອງ. ເມື່ອຍຈາກວຽກຈາກງານພີ່ນ້ອງ ຫັນມາຊົມທຳມະຊາດນຳບ່າວວົງຄົນໄທບ້ານໃນຍາມເຊົ້າໆ ໝອກຄວັນຈະເຕັມທະເລໝອກ ໃນຊາຍແດນລາວຫວຽດນາມນະ ທະເລໝອກ ອາກາດໜາວເຢັນ ເວົ້າກະອາຍອອກທາງປາກເລີຍນະພີ່ນ້ອງນະ. ບັນຍາກາດຍາມເຊົ້າພີ່ນ້ອງ ເຕັມໄປດ້ວຍໝອກຄວັນບົນພູເຂົາ ທຳມະຊາດທີ່ອຸດົມສົມບູນແບບນີ້ແຫຼະ ທະເລໝອກເຕັມເລີຍພີ່ນ້ອງເອີຍ ທະເລໝອກເນາະ. ນີ້ແຫຼະສິ່ງທີ່ປະທັບໃຈທີ່ສຸດ ນັ້ນກໍຄືພາບທຳມະຊາດທີ່ຍັງຄົງອຸດົມສົມບູນເນາະ ເຂດພູເຂົາບົນດອຍ ພີ່ນ້ອງເອີຍ. ສຸດຍອດເລີຍບັນຍາກາດນີ້. ມີແຕ່ທະເລໝອກທັງໝົດ ໃຫ້ໄດ້ເບິ່ງໄດ້ຊົມ. ໂອ້ ບັນຍາກາດແບບນີ້ ແລ້ວກໍນົກຮ້ອງແຊວໆຢູ່ຍາມມື້ເຊົ້າແບບນີ້ ຄັກຫຼາຍນະພີ່ນ້ອງ. ຊື່ຫຍັງ? ສຽງນົກຮ້ອງແຊວໆ ພີ່ນ້ອງ ຄັກອີ່ຫຼີ. ວິວພູເຂົາບົນດອຍ ທຳມະຊາດທີ່ຍັງຄົງອຸດົມສົມບູນ. ອາກາດໜາວເຢັນ. ສຽງນົກຍາມເຊົ້າ ໂອ້ ບັນຍາກາດດີຫຼາຍພີ່ນ້ອງ ບົນພູເຂົາເນາະ. ອາກາດທີ່ບໍລິສຸດ. ທຳມະຊາດທີ່ສວຍງາມພີ່ນ້ອງ. ມາເຂດຢູທູບ ຢູທູບ ແລ້ວເຮົາຈະໄດ້ເຫັນເນາະ ບັນຍາກາດແບບນີ້ໃນຍາມສວາຍໆ ເຊົ້າໆ ຫຼືວ່າສວາຍໆເນາະ. ພໍແຮງກໍບໍ່ໄດ້ເຫັນຕາເວັນເທື່ອ ອາກາດໜາວເຢັນ ທຳມະຊາດທີ່ສວຍສົດງົດງາມ ທະເລໝອກຍາມເຊົ້າ ຟັງສຽງນົກຮ້ອງຕາມທຳມະຊາດ ແຊວໆຢູ່. ເຮົາມາເຂດນີ້ເຮົາຈະໄດ້ເຫັນເນາະ. ທຳມະຊາດທີ່ສວຍສົດງົດງາມ ຍອມຮັບວ່າບ້ານສົບລູກໍເປັນໝູ່ບ້ານໜຶ່ງພີ່ນ້ອງ ທີ່ງົດງາມເນາະ ຕໍ່ຊາຍແດນບ້ານຕະຫຼວະ ເມືອງເຊໂປນ ແຂວງສະຫວັນນະເຂດ. ວິວພັນລ້ານ ມາຊົມບັນຍາກາດ ແຕ່ໄດ້ເຫວລຶກໄດ໋ ສະພາບເສັ້ນທາງຂຶ້ນພູລົງເຂົາພີ່ນ້ອງເອີຍ. ນ້ຳຂຽວໃສງາມ ເຊບັງຫຽງໄດ໋ນີ້ ອັນນີ້ຄືເຊບັງຫຽງໄດ໋ທຸກຄົນ ໄຫຼມາແຕ່ປະເທດຫວຽດນາມເນາະ ມາເຂດຊາຍແດນຫວຽດນາມນີ້ ຖືວ່າອາກາດເລີ່ມໜາວເຢັນແລ້ວພີ່ນ້ອງ. ຍອມຮັບວ່າອາກາດນີ້ເລີ່ມໜາວເຢັນແລ້ວ. ສຸດຍອດເລີຍພີ່ນ້ອງເອີຍ. ທຳມະຊາດ ຍອມຈົນບໍ່ຮູ້ວ່າຊິຈິນຕະນາການແນວໃດ ມາແລ້ວບໍ່ຢາກກັບພີ່ນ້ອງ ກັບແລ້ວລະຄິດຮອດເນາະ. ໃນບໍລິເວນນີ້ງາມສຸດເລີຍເຂດນີ້. ງາມສຸດເລີຍພີ່ນ້ອງເອີຍ. ບັນຍາກາດພູເຂົາ ພູເຂົາ ສຸດຍອດພີ່ນ້ອງເອີຍ ຄວາມງົດງາມເນາະ ອະລັງການ ໄດ້ມາຊົມມາເຢືອນໝູ່ບ້ານເຂດນີ້ລະ ຖືວ່າສຸດຍອດເລີຍ. ໃນຍາມແລງໆ ເອົາມາຝາກມາຕ້ອນ FC ພີ່ນ້ອງທຸກໆຄົນນະເນາະ ໃນບັນຍາກາດຕາເວັນພວມຊິຕົກດິນ ຄ່ຳໆ ພີ່ນ້ອງ ລະຫວ່າງບ້ານສົບລູຕໍ່ໃສ່ບ້ານຕະຫຼວະເນາະ ເມືອງເຊໂປນ ແຂວງສະຫວັນນະເຂດນະ. ວິວພູເຂົາອ້ອມລ້ອມ ອ້ອມລ້ອມດ້ວຍພູເຂົາເຂດນີ້ ມີແຕ່ໄກ່ປ່າຂັນແຊວໆຢູ່ພີ່ນ້ອງເຂດນີ້ເນາະ. ເສັ້ນທາງການສັນຈອນລຳບາກພີ່ນ້ອງ ໃຊ້ເລກ 1 ເລກ 2 ເນາະ. ເຕັມໄປດ້ວຍພູເຂົາອ້ອມລ້ອມ ເຕັມໄປດ້ວຍທຳມະຊາດທີ່ປະທັບໃຈ ອະລັງການເຂດນີ້ ຖືວ່າສຸດຍອດເລີຍ ຄວາມຄັກຄວາມງາມ ວິວທຳມະຊາດພີ່ນ້ອງເອີຍເນາະ. ມາຍາມສວາຍໆນີ້ ອາກາດມັນຈະເລີ່ມແດດໄດ໋ພີ່ນ້ອງ ເຂົ້າເຂົາເຈົ້ານີ້ເລີ່ມງາມແລ້ວໄດ໋. ມື້ເຊົ້ານີ້ໝອກຄວັນເນາະ ໝອກຄວັນ ແລ້ວກະຕໍ່ມາກະຝົນຕົກ ຝົນຕົກແລ້ວ ແລ້ວກະແດດຂຶ້ນແລ້ວພີ່ນ້ອງ. ຍອມຮັບວ່າວິວທຳມະຊາດນີ້ສຸດຍອດ ມາຜ່ອນຄາຍ ເມື່ອຍຈາກເຮັດວຽກເຮັດງານ ບໍ່ວ່າຊິໄປຢູ່ເຄີຢູ່ໄກ ຄິດຮອດບ້ານ ຍ້າຍຖິ່ນຖານໄປບ່ອນອື່ນບ່ອນໄກແລ້ວນະ ຫັນມາເບິ່ງທຳມະຊາດທາງຊ່ອງບ່າວວົງຄົນໄທບ້ານພີ່ນ້ອງ ຖືວ່າອະລັງການງົດງາມ ເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ປະທັບໃຈຫຼາຍ ທີ່ໄດ້ເຮົາໄດ້ມາສູດອາກາດບໍລິສຸດ ປອດຈາກສານພິດ. ນາແຖວນີ້ເຂົາເຈົ້າບໍ່ໄດ້ໃຊ້ຝຸ່ນເລີຍ ບໍ່ໄດ້ໃຊ້ຝຸ່ນເລີຍເດ້ທ່ານຜູ້ຊົມ. ມັນກະມີຊີວິດຊີວາໄປອີກແບບເນາະ. ຫຼັງຈາກມັນແດດແລ້ວ ຝົນຝອຍ ຝົນຝອຍແລ້ວ ໝອກຄວັນໃນຍາມມື້ເຊົ້າກະແຕກຕ່າງເດ້ ບົນພູເຂົາແບບນີ້ແຫຼະພີ່ນ້ອງເອີຍ. ຈຸດຊຸມຈຽງຕູບເນາະ ຊາຍແດນລາວຫວຽດນາມ ອາກາດນີ້ໜາວເຢັນ ຝົນ ຝົນຝອຍ ແຖມມີໝອກຄວັນອີກພີ່ນ້ອງເນາະ. ນີ້ໄດ໋ຄືບັນຍາກາດໃນຊົນນະບົດ ຫ່າງໄກສອກຫຼີກ. ມາແລ້ວແລະຖືວ່າປະທັບໃຈນຳວິວທຳມະຊາດ. ປີນີ້ກໍໂຊກດີທີ່ໄດ້ເຫັນເຂົາເຈົ້າເຮັດນາແຊງເດ້ ແຕ່ລະປີບໍ່ເຫັນພີ່ນ້ອງໄດ໋ ແຕ່ລະປີນີ້ບໍ່ເຫັນໄດ໋ ເຂົາເຈົ້າເຮັດນາແຊງນີ້ ມີແຕ່ປີດຽວນີ້ ເຂົາເຈົ້າເລີ່ມເຮັດນາແຊງເຂດນີ້ເນາະ. ລົມມາແລ້ວບາດນີ້ພີ່ນ້ອງ ລົມແຮງເນາະ ລົມແຮງແລ້ວ ອາກາດເຢັນແລ້ວພີ່ນ້ອງເອີຍ. ບ່ອນເຂົາເຈົ້າອາບນ້ຳນັ້ນນະ ວ່ານັ້ນເຂົາເຈົ້າອາບນ້ຳນະ ໝູ່ບ້ານນີ້ກໍໄດ້ໄຟຟ້າແລ້ວ ແຕ່ຍັງນັບຖືວິຖີຊີວິດແບບດັ້ງເດີມ. ນ້ຳລິນນີ້ເຂົາເຈົ້າຫາບນ້ຳມາກິນພ້ອມ ແລ້ວກໍມາໃຊ້ພ້ອມໄດ໋ ພີ່ນ້ອງເອີຍເນາະ. ນີ້ຄືບັນຍາກາດໃນຊົນນະບົດ ເຮົາໄດ້ມາແລ້ວຖືວ່າປະທັບໃຈຫຼາຍນະ. ເຮົາເຫັນ ຈະເຫັນເຂົາຫາບນ້ຳໃສ່ກະຕຸກໄດ໋ ເຂດນີ້ຫາບນ້ຳໃສ່ກະຕຸກພີ່ນ້ອງເອີຍ. ນີ້ແຫຼະບັນຍາກາດເນາະ ໃນຊົນນະບົດແບບນີ້ແຫຼະພີ່ນ້ອງ ອາກາດບໍລິສຸດ ຂະໜາດເຂົາບໍ່ໄດ້ໃສ່ຝຸ່ນຍັງບັກງາມໆໄດ໋ ເຂົາເຈົ້າພີ່ນ້ອງ. ໂອ້ ໄດ້ນ້ຳລິນມາກິນພ້ອມເນາະ ອາບນ້ຳແລ້ວຫາບມາກິນພ້ອມ. ໝູເຂົາເຈົ້າກໍບັກໃຫຍ່ພີ່ນ້ອງເນາະ. ນີ້ນະ ບັນຍາກາດກະຕຸກນີ້ໄດ້ປະໂຫຍດເທົ່າໃດພີ່ນ້ອງທ່ານຜູ້ຊົມເນາະ ໃນຊົນນະບົດແບບນີ້ແຫຼະ. ຜູ້ຍ່າຜູ້ຍິງເຂົາເຈົ້າຈະມາຫາບເອົານ້ຳລິນນີ້ມາກິນພີ່ນ້ອງ ເມືອດື່ມເນາະ ເມືອໃຊ້ ຝາມັນກໍມັນອາຍຸການໃຊ້ງານຫຼາຍຟ້າຫຼາຍປີລະໝົດໄປ ພີ່ນ້ອງເອີຍ. ນີ້ແຫຼະ ລົມມາແລ້ວບາດນີ້ ໝອກຄວັນໝົດໄປແລ້ວ ລົມມາແລ້ວພີ່ນ້ອງ. ໄດ້ ນີ້ແຫຼະ ຊົນນະບົດແບບນີ້ແຫຼະພີ່ນ້ອງ. ເຂດນີ້ຍັງມີຫອຍເດ້ ຫອຍເຊີຣີນ້ອຍນີ້ພີ່ນ້ອງ ໃນປ່າເຂົາເຂົານີ້. ຖ້າວ່າໄດ້ຝຸ່ນມາໃສ່ນີ້ຈະງາມກວ່ານີ້ ແຕ່ເຂົາເຈົ້ານິຍົມບໍ່ໄດ້ໃສ່ຝຸ່ນໄດ໋ພີ່ນ້ອງ ດຳແລ້ວແລ້ວກໍແລ້ວໄດ໋ ເຂດນີ້. ປານນັ້ນຍັງງາມ ປານນີ້ເລີ່ມງາມແລ້ວເດ້ ມາບາດນີ້ ເດືອນ 5 ນະ ຫຼັງສົງການເຂົາເຈົ້າຈະໄດ້ກ່ຽວແລ້ວເຂົ້ານີ້ ພີ່ນ້ອງເອີຍ. ດຳຖີ່ໄດ໋ເຂດນີ້ພີ່ນ້ອງ ໃຊ້ນ້ຳລິນມາຈາກພູເຂົາເນາະ. ອາກາດເລີ່ມໜາວເຢັນລົງ ໄດ້ເສື້ອກັນໜາວມາແດ່ ນີ້ກໍໄດ້ ຊັ້ນກໍບໍ່ລອດພີ່ນ້ອງເອີຍ. ອາກາດມັນໜາວເດ້ເຂດນີ້ ຖືວ່າງຽບສະຫງົບ ບົດແດດ ແດດບົດ ໃນຍາມເຊົ້າໆນີ້ກໍ ບາງມື້ນີ້ບໍ່ເຫັນຕາເວັນເລີຍ ໝອກຄວັນ 9 ໂມງ 10 ໂມງນີ້ຈຶ່ງຊິຄ່ອຍເຫັນຕາເວັນພີ່ນ້ອງເດ້ ເພາະວ່າອາກາດມັນເຢັນເຂດນີ້. ຈະອ່ອນແຕ່ນ້ຳເຂົານີ້ແຫຼະພີ່ນ້ອງ ເພາະວ່າມັນໄຫຼຕະຫຼອດ 24 ຊົ່ວໂມງເລີຍນະ ນ້ຳລິນມາຈາກພູເຂົານະ ເຂົາເຈົ້າໃຊ້ນະ. ນ້ຳລິນນີ້ມາຈາກພູເຂົານີ້ສາມາດຫຼໍ່ລ້ຽງເຂົ້ານາແຊງໄດ້ບັກຫຼາຍພີ່ນ້ອງເນາະ. ເຂົ້າເຂົາເຈົ້າງາມໄດ໋ ມີຝຸ່ນຄືກັນ. ເຂດນີ້ກໍພີ່ນ້ອງມີສັນຍານໂທລະສັບຫຼັກ 5 ຫຼັກ 7 ໄດ໋ ອິນເຕີເນັດນີ້ເນາະ. ໄຟຟ້າກໍໄດ້ ແຕ່ກໍຍັງບໍ່ຄູ່ຫຼັງຄາພີ່ນ້ອງ. ເຂດອາກາດໜາວ ຝົນຈະຕົກຝອຍຕະຫຼອດ ແຕ່ບໍ່ແຫ້ງໄດ໋ ຈະບໍ່ແຫ້ງ ແຫ້ງພີ່ນ້ອງ. ສິ່ງທີ່ປະທັບໃຈໄດ້ມາເຂດນີ້ຄືພາບທຳມະຊາດ ວິວພູເຂົາທີ່ສວຍງາມ ອ້ອມລ້ອມ 360 ອົງສາເລີຍນະ ພີ່ນ້ອງເນາະ. ນີ້ເລີຍ ງຽບສະຫງົບ. ຍາມລະດູການນີ້ເຂົາເຈົ້າໄປກົ້ນມັນນະ ກົ້ນເອົາແຫ້ງກັນ ບໍ່ຄ່ອຍໄດ້ຢູ່ບ້ານຢູ່ຊ່ອງໄດ໋ພີ່ນ້ອງ ບໍ່ຄ່ອຍໄດ້ຢູ່ບ້ານຢູ່ຊ່ອງໄດ໋. ຕື່ນເຊົ້າມາເຂົາເຈົ້າຈະອອກໄປກົ້ນມັນ ຫຼືວ່າໄປເອົາແຂມເດ້. ແຂມກໍຍັງລະດູການແຂມຢູ່ຍາມນີ້ພີ່ນ້ອງ. ນີ້ອາດື ເຂົາໃສ່ປູໃສ່ປາ ໃສ່ຂອງກົບຂອງກິນ. ໄດ້ພີ່ນ້ອງເອີຍ. ນີ້ລະບັນຍາກາດໃນຊົນນະບົດ ລົດໄຖເຂົາເຈົ້ານີ້ ສີ່ຫ້າຫຼັງຄາຈຶ່ງຈະມີຄັນໜຶ່ງ ພໍໄດ້ໄວ້ໄຖນາອີ່ຫຍັງຕ່າງໆ. ເຮືອນມັນນີ້ຈະນ້ອຍເດ້ ມາເຂດນີ້ ພໍໄດ້ແກ້ໄຂເລັກນ້ອຍ ເພາະວ່າມັນເປັນພູເຂົາຫຼາຍ ຈະເອົາຂຶ້ນໄປບໍ່ໄດ້ເນາະພີ່ນ້ອງ. ລົ້ມແລ້ວບາດນີ້ ໄປຊວາມັນເລີຍລົ້ມແລ້ວພີ່ນ້ອງເນາະ. ລົ້ມແລ້ວ ນີ້ເຮືອນສາວຍ້ອຍເດ້ພີ່ນ້ອງເອີຍ. ລາວບໍ່ຢູ່ແລ້ວ ໄປວຽກລາວແລ້ວ ມາມື້ນີ້ບໍ່ເຫັນເນາະ. ມາແຕ່ເຊົ້າໆກໍບໍ່ເຫັນພີ່ນ້ອງ. ບັນຍາກາດໃນຊົນນະບົດກໍແບບນີ້ແຫຼະ ຖ້າໄດ້ເຮົາມາສຳຜັດ ເຮົາມາທ່ຽວຊົມເນາະ ກໍປະທັບໃຈຫຼາຍ. ໂອ້ ສວນມະນັດເຂົາເຈົ້າຢູ່ນີ້ເລີຍພີ່ນ້ອງ ຢູ່ບ້ານເລີຍ ມະນັດມະເນນະ ປ່າກ້ວຍ. ນີ້ແຫຼະ ອາກາດເລີ່ມໜາວຢູ່ພີ່ນ້ອງເອີຍ. ມາເຂດນີ້ຕ້ອງໄດ້ຊຸດກັນຝົນ ຫຼືວ່າເສື້ອກັນໜາວນະ. ຊຸດກັນຝົນນີ້ກັນຝົນຕົກພີ່ນ້ອງ ຕ້ອງມີຕະຫຼອດເລີຍ ເພາະວ່າມັນຈະປ່ຽນແປງແນວໃດລະປ່ຽນໄດ້ເຂດນີ້. ສາມມື້ແດດ ແປດມື້ຝົນເນາະ ມື້ໜຶ່ງມີສາມສີ່ລະດູກໍມີ ຄືມື້ນີ້ແຫຼະ ມື້ເຊົ້າໝອກຄວັນ ຝົນຕົກ ແດດ ລົມ ພີ່ນ້ອງ ສີ່ລະດູເລີຍ ຄົບໃນມື້ດຽວເນາະ. ງຽບສະຫງົບເລີຍ ບໍ່ຄ່ອຍມີໃຜເລີຍ ຄຸ້ມນີ້ພີ່ນ້ອງ. ສາຍໆມາແລ້ວ ເຂົາໄປເຮັດວຽກເຮັດງານມາແລ້ວນະ ໄປເຮັດວຽກເຮັດງານມາແລ້ວພີ່ນ້ອງ. ຈັບຕັດສາກມາທີ່ມຸມນີ້ນະ ຂອງບ້ານຕະຫຼວະເນາະ ຈະມີຕົ້ນພ້າວພີ່ນ້ອງ. ຄືຊິແມ່ນເຂດນີ້ຈະເປັນ ເຂົາເປັນສວນເປັນໄຮ່ເຂົາເຈົ້າແຕ່ກີ້ນະ ເຂົາເຈົ້າເລີ່ມມາເຮັດນາແຊງປີນີ້ ແຕ່ເຂົາເຈົ້ານີ້ເລີ່ມງາມແລ້ວໄດ໋ ແຕກກໍແລ້ວ ເລີ່ມງາມແຕກກໍແລ້ວພີ່ນ້ອງ. ບໍ່ໄດ້ໃສ່ຝຸ່ນໄດ໋ເຂດນີ້ ປອດສານເຄມີເນາະ ປອດສານເຄມີ ງຽບສະຫງົບ. ເຂົ້າມາແລ້ວສະໝໍຢູ່ ບໍ່ຄ່ອຍມີຄົນຢູ່ເລີຍ ເຂົາເຈົ້າໄປວຽກໄປງານເດ້ ໃນຍາມສາຍໆຈັກໜ້ອຍນະພີ່ນ້ອງ ເຂົາເຈົ້າໄປວຽກໄປງານໝົດ ເຮັດໃຫ້ບໍ່ຄ່ອຍມີໃຜຢູ່ເຮືອນນະ ພີ່ນ້ອງເອີຍເນາະ. ສຽງນ້ຳໂຕນ ນ້ຳລິນສາມາດຫຼໍ່ລ້ຽງເຂົ້ານາແຊງໄດ້ເປັນທົ່ງນາເລີຍພີ່ນ້ອງ ເພາະມັນຈະໄຫຼມາຕະຫຼອດ 24 ຊົ່ວໂມງເລີຍໄດ໋. ນ້ຳລິນທີ່ຊາວບ້ານເຂົາເຈົ້າລົງທຶນສ້າງເອງເນາະ ລົງໄປຕັນຝາຍ ແລ້ວກໍຊື້ທໍ່ ຊື້ທໍ່ມາໃສ່ຫຼາຍ ຫຼາຍແຫ່ງຫຼາຍບ່ອນພີ່ນ້ອງ ເພື່ອຊິໄດ້ເປັນນ້ຳລິນມາຫຼໍ່ລ້ຽງເຂົ້າເນາະ. ຫຼໍ່ລ້ຽງເຂົ້າ ນ້ຳຊຳປາເຂດນີ້ພີ່ນ້ອງເອີຍ ຄືເວົ້າແຫຼະ ຄວາມອຸດົມສົມບູນ ຄວາມປະທັບໃຈນັ້ນກໍຄືວິວສວຍໆ ວິວງາມໆເນາະ. ເມື່ອຍແຕ່ເຮັດວຽກເຮັດງານມາຜ່ອນຄາຍສະບາຍໆ ທັງຊ່ອງບ່າວວົງ ຄົນໄທບ້ານພີ່ນ້ອງ. ເອົາ ປະທັບໃຈອະລັງການຫຼາຍ ພາບທຳມະຊາດໝູ່ບ້ານນີ້ ຖືວ່າສຸດຍອດອີກໝູ່ບ້ານໜຶ່ງທີ່ສວຍສົດງົດງາມນະ. ເຮົາໄດ້ມາເຫັນ ເຮົາໄດ້ມາສຳຜັດ ໝູ່ບ້ານຕັ້ງຢູ່ໃນລິມເຂົາແຄມທາງ ໄດ້ມາສຳຜັດກໍຖືວ່າປະທັບໃຈ ສຸກກາຍສຸກໃຈ ຜ່ອນຄາຍ ມາສູດດົມເອົາອາກາດບໍລິສຸດພາຍໃນບ້ານເຂົາເຈົ້ານະ ວິວພູເຂົາອ້ອມລ້ອມ ທົ່ງນາຂຽວຊະອຸ່ມ ຕິດກັບແມ່ນ້ຳເຊບັງຫຽງ ໂອ້ ໃກ້ລຽບແຄມຜາພຸ້ນເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ ນີ້ຄືພາບບັນຍາກາດພາຍໃນບ້ານຕາລົວະເນາະ ເມືອງເຊໂປນເດີພີ່ນ້ອງເດີ. ເຮັດແນວໃດກໍຍັງງົດງາມສະເໝີ ມາມື້ໃດກໍໄດ້ເນາະ ຍັງປະທັບໃຈຫຼາຍ. ມາຫານານະ ເຂົາເຈົ້າຄືຊິກ່ຽວເຂົ້າແລ້ວພີ່ນ້ອງ ເຂົາເຈົ້າຍັງໄປຫາແຄມ ຫຼືວ່າໄປກົດມັນນະ ຊ່ວງນີ້ນະ ພີ່ນ້ອງເອີຍເນາະ. ມັນເປັນທຳມະຊາດຂອງໝາເນາະ ເວລາເຫັນຄົນແປກໜ້ານະ ມັນຈະເຫົ່າພີ່ນ້ອງເນາະ. ມຸມນີ້ກໍເປັນອີກມຸມໜຶ່ງທີ່ຂ້ອຍເຫັນໝູ່ບ້ານເຂົາເຈົ້ານະ ລຽບຕາມໂນນພູເນີນເຂົາ ໂນນພູເນີນເຂົາ ພີ່ນ້ອງ ອ້ອມລ້ອມໄປເລີຍ. ປະທັບໃຈອີກມຸມໜຶ່ງທີ່ງາມ ຕັ້ງຢູ່ບົນເນີນເຂົາ ຫຼືວ່າໂນນພູເຂົາເນາະ. ໄດ້ພີ່ນ້ອງເອີຍເນາະ ບັນຍາກາດສຸດອະລັງການເລີຍເຂດນີ້ກະ ຄືວ່າແຫຼະ ຍ່າງມາ 5 ນາທີ 10 ນາທີ ຈະມີການປ່ຽນແປງເນາະ ນັ້ນກໍຄືບົດ ບາງເທື່ອກໍແດດ ພີ່ນ້ອງເອີຍ ປ່ຽນແປງຢູ່ຕະຫຼອດ ປ່ຽນສະຖານະການຕະຫຼອດເດ້. ບໍ່ໝັ້ນຄົງເຂດຊາຍແດນນີ້ເນາະ ບາງເທື່ອກໍຝົນຟອຍມາອີກ ພີ່ນ້ອງເອີຍ. ຫຼຽວໄປທາງໃດກໍສຸດອະລັງການໃນທຳມະຊາດ ວິວພັນລ້ານ ພີ່ນ້ອງ ມາເຂດນີ້ເນາະ. ຝົນເລີ່ມຍິບມາອີກແລ້ວ ພີ່ນ້ອງເອີຍ ຍິບມາຕະຫຼອດເລີຍຝົນເນາະ. ໄປ ເຂດນີ້ອະລັງການສຸດຍອດເລີຍ ທຳມະຊາດທີ່ສວຍສົດງົດງາມ ສຸດປະທັບໃຈເລີຍນະ ໄດ້ພໍ້ກັບອາກາດບໍລິສຸດ. ເຂົາເຈົ້າຢູ່ແບບສະບາຍໆ ບໍ່ໄດ້ມີການດີ້ນລົນຄົ້ນຫາຫຍັງນະ ອາຊີບທີ່ພໍພຽງ ພໍຢູ່ພໍກິນ ມີແລ້ວກໍກິນ ບໍ່ມີແລ້ວກໍແລ້ວໄປ. ເຂດນີ້ພີ່ນ້ອງ ສະດວກສະບາຍ ມີນ້ຳລິນໄວ້ໃຫ້ໃຊ້ ແຕ່ວ່າຫ້ອງນ້ຳເຂົາເຈົ້າຍັງບໍ່ທັນໄດ້ໝົດເນາະ ບາງຄົນກໍທຶນຮອນຍັງບໍ່ພຽງພໍ ແຕ່ເຂົາເຈົ້າກໍຢູ່ໄດ້ສະດວກສະບາຍໄດ໋ ແບບສະດວກສະບາຍເລີຍພີ່ນ້ອງເອີຍ ເຂດນີ້ເນາະ. ມີໂຊນຜັກນີ້ພີ່ນ້ອງ ມີໂຊນຜັກໂຊນແຄເຂດນີ້ເນາະ. ໂອ້ຍ ລົມອີກແລ້ວພີ່ນ້ອງເອີຍ ຢ່າແລ້ວກໍລົມເນາະ ລົມໜາວມາອີກແລ້ວ. ລົດຈັກເຂົາເຈົ້າສ່ວນຫຼາຍເປັນຮອນດ້າຫວຽດໝົດແຖວ ຮອນດ້າຫວຽດໄດ້ຊາຍແດນ ໃຊ້ແບບນັ້ນພີ່ນ້ອງ. ສວນຜັກເຂົາເຈົ້ານີ້ ໂອ້ ເຂົາຮັກສາດີຂະໜາດ ຈັກໄກ່ເຂົາເນາະ. ນີ້ກໍເປັນເຮືອນອີກຫຼັງໜຶ່ງ ຂຶ້ນໄປນີ້ກໍເນີນເຂົາເຊັ່ນເກົ່າເຊັ່ນເຄີຍ. ມີຊ່ຳນີ້ແຫຼະພີ່ນ້ອງເອີຍ ພາຍໃນໝູ່ບ້ານນີ້ເນາະ. ມື້ໜ້າພໍ້ກັນໃໝ່. ນີ້ຂອບອົກຂອບໃຈທີ່ສະຫຼະເວລາມີຄ່າມາຊົມວິວທຳມະຊາດທີ່ສວຍສົດງົດງາມນຳກັນເນາະ. ພາທ່ຽວຊົມໃນໝູ່ບ້ານເຂົາເຈົ້າພີ່ນ້ອງ ບໍລິເວນໃກ້ເຂົາເດີພີ່ນ້ອງເດີ.